ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບເນາະ ແລະ ວັນນີ້ທາງຢາມະຫັດສະຈັນເນາະ ຫຼື ໝໍຢາມະຫັດສະຈັນເນາະ ຈະທຳການທົດລອງເນາະ ສະໝຸນໄພຊະນິດໜຶ່ງເນາະ ຄືຢູ່ທາງໃຕ້ເຂົາເຈົ້າມັກເອີ້ນວ່າຫວ່ານເນາະ ແລະ ຂ້າພະເຈົ້າກໍສົນໃຈເນາະ ໄດ້ຍິນຫຼາຍໆຄົນບອກວ່າ ໄປເປັນໜິ້ວເນາະ ເປັນໜິ້ວໝາກໄຂ່ຫຼັງນະ ໃຊ້ໂຕນີ້ຕົ້ມກິນເນາະ ຈະໄດ້ຜົນດີທີ່ສຸດເນາະ. ອັນນີ້ຂ້າພະເຈົ້າກໍນຳມາປູກ ແລະ ມາຈະທົດລອງເບິ່ງວ່າມັນຊິໄດ້ຜົນຄືອັນທາງເຂົາເຈົ້າເວົ້າແທ້ບໍ່ເນາະ. ແລະ ໂດຍປົກກະຕິແລ້ວ ໜິ້ວນີ້ມັນຊິມີຢູ່ຫ້າຊະນິດເນາະ ພີ່ນ້ອງເນາະ ແຕ່ວ່າມັນເປັນພາສາຕ່າງປະເທດເນາະ ຂ້າພະເຈົ້າຊິເວົ້າສູ່ຟັງເນາະ. ມັນຊິມີ calcium oxalate ເນາະ stone ແລ້ວກະມີ struvite stone ເນາະ ຫຼືວ່າ uric acid stone ແລ້ວກະມີ calcium phosphate stone ເນາະ ແລ້ວກະມີ struvite stone ເນາະ. ອັນນັ້ນມັນມີຢູ່ຫ້າຊະນິດເນາະ ໜິ້ວ ແຕ່ວ່າບໍ່ຮູ້ວ່າແຕ່ລະຊະນິດຫັ້ນມັນມີຄວາມແຂງແກ່ນແຕກຕ່າງກັນປານໃດເນາະ. ແລະ ຄືອັນຂ້າພະເຈົ້າໄດ້ທົດລອງຜ່ານໆມາເນາະ ກ່ຽວກັບການນຳໃຊ້ຢາມະຫັດສະຈັນເນາະ ຄືໂຕນີ້ເປັນຢາມະຫັດສະຈັນ ຫຼາຍທ່ານກະຮູ້ດີວ່າ ຢາມະຫັດສະຈັນນີ້ມັນມີຄວາມສາມາດປິ່ນປົວພະຍາດຫຍັງໄດ້ຫຼາຍແດ່ເນາະ. ອັນນັ້ນຢາກໃຫ້ເຂົ້າໄປເບິ່ງຢູ່ໃນ YouTube ເນາະ YouTube ຊື່ຕົວດຽວກັບ Facebook ຂອງຂ້າພະເຈົ້າເນາະ. ແຕ່ມື້ນີ້ຫັ້ນ ຈຸດປະສົງເຮົາຢາກທົດລອງເບິ່ງວ່າ ຫວ່ານທີ່ເຂົາເຈົ້າເວົ້ານີ້ນະ ມັນສົມຊື່ເຂົາເຈົ້າເວົ້າອີ່ຫຼີບໍ່ເນາະ ເພາະວ່າເຂົາເຈົ້າວ່າມັນດີຫຼາຍເນາະ ແລະ ຂ້າພະເຈົ້າຢາກມາລອງເນາະ. ສະນັ້ນມື້ນີ້ຊິລອງມີສອງຊະນິດຢາ ກໍຄືວ່າຫວ່ານໂຕນີ້ແຫຼະເນາະ ຫວ່ານສຳລັບປົວໜິ້ວໝາກໄຂ່ຫຼັງ ແລະ ກັບຢາມະຫັດສະຈັນເນາະ ເພາະຄືຢາມະຫັດສະຈັນຜ່ານມາເຮົາກໍໄດ້ລອງຫຼາຍແລ້ວພີ່ນ້ອງເນາະ ລອງໄຂ້ ແລ້ວກະມີໝໍ້ໜຶ້ງເນາະ ໝໍ້ໜຶ້ງໃຊ້ໄດ້ 3-4 ປີ ແລ້ວກະມີຄຸເບຕົງເນາະ ທີ່ວ່າເຂົາເຈົ້າໃຊ້ອັນກໍ່ເຮືອນກໍ່ຊານ ແລ້ວມີຄາບເບຕົງຕິດຢູ່ ເຮົາກໍໄດ້ທົດລອງເນາະ. ອັນນັ້ນຜູ້ໃດສົນໃຈກໍຕິດຕາມເບິ່ງຢູ່ໃນ YouTube ຂ້າພະເຈົ້າເນາະ ຊື່ຕົວດຽວກັບ Facebook ນັ້ນເນາະ ຜົນຂອງການຕິດຕາມ ເພາະວ່າມັນຈະໂອເຄເນາະ. ສະນັ້ນແລ້ວວ່າຢູ່ ສຳລັບຢາມະຫັດສະຈັນນີ້ເປັນວ່າໜຶ່ງໃນຈຳນວນທີ່ວ່າໜິ້ວເນາະ ແຕ່ວ່າໜິ້ວຫີນພີ່ນ້ອງເນາະ ບໍ່ຮູ້ວ່າມັນຊິແມ່ນເປັນອັນຕົວໃດເນາະ ສຳລັບພາສາຕ່າງປະເທດນະເນາະ. ໜິ້ວຫີນຖ້າວ່າມັນໃຫຍ່ ໃຫຍ່ທໍ່ໂປ້ມືນີ້ເນາະ ຫາກຢູ່ໝາກໄຂ່ຫຼັງ ແມ່ນຖືວ່າຢາມະຫັດສະຈັນນີ້ບໍ່ສາມາດທີ່ວ່າບັງຄັບອອກໄດ້ເນາະ. ຖ້າວ່າມັນຍັງນ້ອຍທໍ່ໄມ້ທູ່ເນາະ ມັນຈະສາມາດບັງຄັບຈາກໝາກໄຂ່ຫຼັງອອກໄດ້ເນາະ. ແຕ່ນອກຈາກອັນໜິ້ວຫີນແລ້ວ ໜິ້ວປະເພດອື່ນໆ ຖ້າວ່າໃຊ້ຢາມະຫັດສະຈັນແລ້ວ ມັນຈະສະຫຼາຍເນາະ ຈະບໍ່ເຫັນອອກມາເປັນຮູບເປັນຮ່າງເນາະ ມັນຈະສະຫຼາຍອອກຕາມນ້ຳມູດ ມີແຕ່ວ່ານ້ຳມູດອາດຈະປ່ຽນສີເປັນສີຂຸ້ນໆຕ່າງໆເນາະ. ອັນນັ້ນສຳລັບຢາມະຫັດສະຈັນເນາະ. ແລະ ມື້ນີ້ນະ ເຮົາກໍຊິທົດລອງເນາະ. ອັນນີ້ເປັນໄຂ່ໄກ່ເນາະ ໄດ້ໄປຂໍໄຂ່ນຳໄກ່ທີ່ຟັກຢູ່ມາເນາະ. ອັນນີ້ກໍເປັນຫວ່ານເນາະ ທີ່ຂ້າພະເຈົ້າໄດ້ຍ່ອງລອງເນາະ ຊິແຊ່ໄວ້ 3 ວັນເບິ່ງເນາະ. ອັນນີ້ກໍໃສ່ເນາະ ພີ່ນ້ອງເນາະ ເນາະ ວ່າມັນຊິເປັນຈັ່ງໃດ ຜົນລະ 3 ວັນເນາະ ແລ້ວມາຕິດຕາມນຳກັນອີກເນາະ ວ່າມັນຊິເປັນຈັ່ງໃດເນາະ. ອັນນີ້ໄຂ່ ແລ້ວກໍໂຕນີ້ເປັນກະໄຂ່ອີກເນາະ ແລ້ວເຮົາຊິໃສ່ອັນນ້ຳຢາມະຫັດສະຈັນເນາະ ພີ່ນ້ອງເນາະ. ທັງສອງຊະນິດໃຫ້ໃສ່ໃຫ້ຖ້ວມເນາະ ເນາະ. ອັນນີ້ເປັນເຮົາໄດ້ທົດລອງແລ້ວ ເພາະວ່າໝໍຢາມະຫັດສະຈັນນີ້ພະຍາຍາມທົດລອງເນາະ ສິ່ງໃດທີ່ວ່າບໍ່ຜ່ານການທົດລອງ ກໍຖືວ່າບໍ່ຢັ້ງຢືນໄດ້ວ່າມັນເປັນສັກສິດ ຫຼືວ່າດີອີ່ຫຼີເນາະ. ຄືຢູ່ທາງເບື້ອງຊ້າຍນີ້ເປັນຢາມະຫັດສະຈັນ ພີ່ນ້ອງເນາະ 3 ວັນເຮົາຊິມາເບິ່ງນຳກັນ ແລະ ຈອກນີ້ເປັນອັນຫວ່ານທີ່ເຂົາເຈົ້າອັນບອກວ່າດີທີ່ສຸດສຳລັບໜິ້ວໝາກໄຂ່ຫຼັງເນາະ ຫຼືວ່າໜິ້ວຕ່າງໆເນາະ. ອັນນັ້ນແມ່ນ 3 ວັນ ເຮົາຊິມາເບິ່ງນຳກັນອີກ. ແລະ ຍັງມີຫວ່ານຕົວໜຶ່ງອີກເນາະ ທີ່ວ່າອັນທາງໃຕ້ເຂົາເຈົ້າໃຊ້ອັນເລື່ອງປົວອັນໄສ້ຕິ່ງ ພີ່ນ້ອງເນາະ. ຂ້າພະເຈົ້າບໍ່ໄດ້ເອົາມາໃຫ້ເບິ່ງໃນມື້ນີ້ເນາະ ກໍມີປູກໄວ້ຢູ່ ເພາະວ່າອັນເຄີຍໄປຫຼາຍບ່ອນ ເຮົາກໍຖາມ ເຫັນຫວ່ານຕົວນັ້ນ ເຮົາກໍຖາມວ່າ ອັນນີ້ປູກໄວ້ຫຍັງ ເຂົາບອກວ່າ ປົວໄສ້ຕິ່ງ. ບາງຄົນບອກວ່າ ຊິເຂົ້າຫ້ອງຜ່າຕັດແລ້ວເນາະ ແລ້ວມາກິນມາ 10 ກວ່າປີແລ້ວກໍຍັງບໍ່ເຈັບເນາະ. ອັນນີ້ກໍໄດ້ຍິນຫຼາຍໆຄົນເວົ້າຢູ່ເນາະ. ອັນນີ້ແມ່ນເລື່ອງການທົດລອງເນາະ ວ່າອີກ 3 ວັນເນາະ ເຮົາມາເບິ່ງຜົນວ່າເປັນຈັ່ງໃດເນາະ ພີ່ນ້ອງ ລະຫວ່າງອັນຢາມະຫັດສະຈັນເນາະ ຊຶ່ງວ່າຂ້າພະເຈົ້າກໍໄດ້ທົດລອງໄປຫຼາຍຄັ້ງແລ້ວເນາະ ແຕ່ວ່າຢາກຮູ້ຜົນຂອງຫວ່ານຕົວນີ້ນີ້ເນາະ ວ່າມັນຊິເປັນຈັ່ງໃດ. ເພາະວ່າຖ້າວ່າມັນໄດ້ດີ ເຮົາກໍພະຍາຍາມສົ່ງເສີມການປູກ ພີ່ນ້ອງເນາະ. ເພາະວ່າໝໍຢາຢູ່ຫຼາຍໆບ່ອນພະຍາຍາມເກັບຄວາມລັບເນາະ ເປັນຢາດີໆ ແລ້ວບໍ່ບອກໃຫ້ລູກໃຫ້ຫຼານ ສືບຕໍ່ໄປ ອາດຈະວ່າໝົດລຸ້ນຕົວເອງ ກໍຖືວ່າໝົດໄປຊື່ໆເນາະ. ອັນນີ້ຈຸດປະສົງເຮົາກໍຢາກວ່າ ຖ້າວ່າເປັນຢາດີ ເຮົາກໍພ້ອມກັນສົ່ງເສີມເນາະ ການປູກ ແລະ ບໍ່ຈຳເປັນທີ່ຈະໄປຜ່າຕັດ ທີ່ວ່າໃຊ້ເງິນຈຳນວນກ້ອນຫຼາຍເນາະ. ຄືເວົ້າຫັ້ນແຫຼະ ບາງຄົນທີ່ວ່າໄປຍິງເນາະ ກໍໝົດແສນປາຍກວ່າບາດ 200,000 ປາຍກວ່າບາດ ສຳລັບຜູ້ທີ່ມີເງິນຫຼາຍເນາະ. ແລ້ວກະຖ້າວ່າຜ່າຕັດຢ່າງໜ້ອຍບໍ່ຕ່ຳກວ່າລ້ານ 2 ລ້ານກີບແຫຼະເນາະ ຖືວ່າອັນນັ້ນມັນປະເມີນຄ່າຕ່ຳທີ່ສຸດແລ້ວນະພີ່ນ້ອງເນາະ. ອັນນີ້ຫັ້ນ ແລະ ອີກປະມານ 3 ວັນເນາະ ເຮົາມາຕິດຕາມຜົນນຳກັນອີກເນາະພີ່ນ້ອງເນາະ.